ທ່ານ ຊ້າງ ອິນທິລາດ ຫົວໜ້າກູ້ໄພມູນນິທິຈີນ 1628 ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ກູ້ໄພມູນນິທິຈີນ 1628 ນະຄອນຫຼວງວຽງຈັນ ໄດ້ກຽມຄວາມພ້ອມໃຫ້ບໍລິການສັງຄົມໃນການທ່ອງທ່ຽວຫຼິ້ນບຸນປີໃໝ່ຢູ່ສີ່ຈຸດ ຕະຫຼອດ 24 ຊົ່ວໂມງ ຄື ທີ່ສານເຈົ້າປູ່ຍ່າ ຫໍກາງແຄມຂອງ, ເສັ້ນທາງດົງປະແຫຼບ, ເສັ້ນທາງຖະໜົນອາຊຽນ ຫຼື T2, ເສັ້ນທາງດອນແດງ, ມີລົດຈຳນວນຫ້າຄັນ, ລົດກູ້ໄພສາມຄັນ, ຈຳນວນພົນ 52 ຄົນ, ຜັດປ່ຽນກັນເປັນສອງຊຸດ, ໝູນວຽນກັນປະຕິບັດໜ້າທີ່ວຽກງານພາຍໃນ 7 ວັນຫຼິ້ນບຸນປີໃໝ່. ໄລຍະບຸນປີໃໝ່ເນາະ ກູ້ໄພມູນນິທິຈີນ 1628 ພວກເຮົາແມ່ນໄດ້ອອກໄປສະແຕນບາຍເປັນສີ່ຈຸດເນາະ ຕະຫຼອດ 24 ຊົ່ວໂມງເນາະ ສີ່ຈຸດເນາະ ຢູ່ສານເຈົ້າປູ່ຍ່າ ຫໍກາງແຄມຂອງເນາະ ແລ້ວກະຈຸດດົງປະແຫຼບ ຈຸດ T2 ແລ້ວກໍອີກຈຸດໜຶ່ງແມ່ນຈຸດເສັ້ນທາງ ກວມເອົາເສັ້ນທາງເມືອງສີໂຄດເນາະ. ລົດພວກເຮົາເນາະ ຍານພາຫະນະຫັ້ນແມ່ນມີຫ້າຄັນ ຈຳນວນຄົນແມ່ນ 52 ຄົນເນາະ ຜັດປ່ຽນເປັນສອງເວນເນາະ ສອງເວນຕະຫຼອດ 24 ຊົ່ວໂມງ ແລ້ວລົດມອດໄຟມີຢູ່ສາມຄັນເນາະ. ທ່ານ ຊ້າງ ອິນທິລາດ ໄດ້ຮູ້ຕື່ມວ່າ ນັບແຕ່ວັນທີ 10 ຫາ 14 ເມສາ 2025 ການເກີດອຸບັດຕິເຫດເທິງທ້ອງຖະໜົນຫຼາຍກວ່າ 30 ກໍລະນີ ທີ່ມູນນິທິກູ້ໄພ 1628 ໄດ້ປະກອບສ່ວນຊ່ວຍເຫຼືອກູ້ໄພເບື້ອງຕົ້ນ ກ່ອນນຳສົ່ງໂຮງໝໍ. ອຸບັດຕິເຫດສ່ວນຫຼາຍ ສາເຫດຈາກການດື່ມມຶນເມົາ, ບໍ່ປະຕິບັດຕາມລະບຽບຈະລາຈອນ. ຕໍ່ເຫດການດັ່ງກ່າວ, ຮຽກຮ້ອງມາຍັງພໍ່ແມ່ປະຊາຊົນທັງຫຼາຍ ທ່ຽວຫຼິ້ນບຸນປີໃໝ່, ກິນດື່ມໃຫ້ມີຄວາມພໍດີ. ເມື່ອດື່ມຫຼາຍ, ຮູ້ສຶກວ່າເມົາແລ້ວບໍ່ຄວນຂັບລົດໂດຍເດັດຂາດ ເພື່ອຫຼີກເວັ້ນອຸບັດຕິເຫດທີ່ຈະຕາມມາ, ຊຶ່ງອາດຈະມີການເສຍຫາຍເວລາ, ຊັບສິນ ແລະ ຊີວິດ. ສິ່ງທີ່ເປັນອຸປະສັກກີດຂວາງໃນການໃຫ້ບໍລິການ ກໍຄືການປະຕິບັດວຽກງານ ແມ່ນການສັນຈອນຕາມທ້ອງຖະໜົນ, ເຊິ່ງເຫັນວ່າເສັ້ນທາງບາງເສັ້ນພວມສ້ອມແປງ ຈຶ່ງເຮັດໃຫ້ລົດກູ້ໄພເຂົ້າໄປເຖິງຍາກ ແລະ ຊັກຊ້າ.